ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ແຮມ 11 ຄ່ຳ ເດືອນ 5 ພ.ສ. 2567 ກົງກັບວັນພຸດທີ 23 ເມສາ 2025. ເຈົ້າ, ນຳສະເໜີຂ່າວເຊົ້າມື້ນີ້ ອະນຸລັກ ວີລະວົງ ພ້ອມດ້ວຍ ສຸດທິກຽດ ທະວີສຸກ. ເຈົ້າ, ແລະ ຂ່າວເຊົ້າໃນມື້ນີ້ ພວກເຮົາກໍເຊັ່ນເຄີຍມີຂ່າວຕ່າງໆທີ່ສຳຄັນທັງພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເຈົ້າ. ເຈົ້າ, ມື້ນີ້ມີອະນຸລັກເປັນແນວໃດໃນຊ່ວງນີ້? ຫາກໍແລ້ວບຸນກຸດສົງການ. ໃນຊ່ວງບຸນກຸດສົງການໄປທ່ຽວ ຄາດວ່າຈະໄດ້ຮັບຄວາມເບີກບານມ່ວນຊື່ນ. ເຈົ້າ, ຫຼັງຈາກບຸນປີໃໝ່ລາວ ພວກເຮົາຫາກໍມາພົບກັນແດ່ເນາະ. ເຈົ້າ, ແມ່ນແລ້ວ. ສຳລັບບຸນປີໃໝ່ລາວໃນປີນີ້ ຫຼາຍຄົນກໍມີຫຼາຍກິດຈະກຳ ບອກວ່າອີ່ມບຸນ ເຈົ້າ ເພາະວ່າໄດ້ໄປສົງນ້ຳພະ ເຈົ້າ ຫຼາຍວັດ, ແຕ່ວ່າບາງຄົນກໍວ່າຖືໂອກາດໄດ້ພັກຜ່ອນ ເຈົ້າ ຢູ່ກັບຄອບຄົວ. ແມ່ນແລ້ວ. ພ້ອມດຽວກັນນັ້ນກໍຍັງມີການສົມບັດສົມມາ ຫົດສົງ ຂໍພອນຜູ້ຫຼັກຜູ້ໃຫຍ່ ບາສີສູ່ຂວັນຕ່າງໆ ເພື່ອຕາມຮີດຄອງປະເພນີລາວ. ເຈົ້າ, ແຕ່ວ່າໄລຍະນີ້ເນາະທ່ານຜູ້ຊົມ ອາກາດກໍຖືວ່າຮ້ອນອົບເອົ້າ ຮ້ອນຫຼາຍເລີຍແຫຼະ. ເຈົ້າ. ໃຫ້ລະມັດລະວັງເລື່ອງຂອງການຮັກສາສຸຂະພາບ ໂດຍສະເພາະອາກາດຮ້ອນໆແບບນີ້ ມັນຈະເຮັດໃຫ້ເຮົານັ້ນເຈັບປ່ວຍກະທັນຫັນ ເຈົ້າ ເຊັ່ນວ່າອາຫານເປັນພິດບໍ ຫຼືວ່າບາງຄົນນີ້ກໍຈະເປັນກ່ຽວກັບເລື່ອງຂອງເສັ້ນເລືອດໃນສະໝອງ ເຈົ້າ ເພາະວ່າອາກາດຮ້ອນຮຸນແຮງ. ສະນັ້ນຕ້ອງໄດ້ໝັ່ນສັງເກດ ຫຼືວ່າຕິດຕາມອາການຂອງໂຕເຮົາເອງ ເຈົ້າ ລວມເຖິງຄົນອ້ອມຂ້າງ ຖ້າວ່າເກີດເຫດສຸກເສີນ ຫຼືວ່າເກີດອຸບັດຕິເຫດທາງດ້ານສຸຂະພາບເນາະ ເປັນວິນ ເປັນລົມຕ່າງໆ ຈະໄດ້ຊ່ວຍປະຖົມພະຍາບານໃນຂັ້ນເບື້ອງຕົ້ນໄດ້. ເຈົ້າ. ພ້ອມດຽວກັນນັ້ນກໍໃຫ້ໝັ່ນຕິດຕາມພະຍາກອນອາກາດຈາກ ເຈົ້າ ກົມອຸຕຸນິຍົມ ແລະ ອຸທົກກະສາດ ເພາະວ່າໃນຊ່ວງໄລຍະຍາມຮ້ອນ ຫຼືວ່າລະດູແລ້ງນີ້ ກໍອາດຈະມີໄລຍະທີ່ຈະກ້າວເຂົ້າສູ່ລະດູຝົນນີ້ ກໍຫຼາຍໆທ້ອງຖິ່ນກໍຈະມີຝົນຕົກ. ເຈົ້າ. ມີຝົນຕົກ ມີຟ້າຮ້ອງ ແລະ ເຮັດໃຫ້ອາກາດປ່ຽນແປງຢ່າງໄວວາ. ສະນັ້ນ ການຮັກສາສຸຂະພາບກໍເປັນສິ່ງໜຶ່ງທີ່ສຳຄັນທີ່ສຸດ. ແມ່ນແລ້ວ, ພ້ອມກັບການເຝົ້າລະວັງອັກຄີໄພ ຫຼືວ່າໄຟໄໝ້ທີ່ມັກຈະເກີດຂຶ້ນໃນອາກາດທີ່ຮ້ອນອົບເອົ້າແບບນີ້. ເຈົ້າ. ທ່ານຜູ້ຊົມ, ສຳລັບຂ່າວເຊົ້າອາລຸນວັນໃໝ່ໃນມື້ນີ້ ພວກເຮົາກໍມີຫຼາຍຂ່າວມານຳສະເໜີ. ເລີ່ມຕົ້ນທີ່ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ນັ້ນກໍຄືວັນທີ 14 ເມສາ ປີ 1955 ຫາປີ 2025 ນີ້ກໍແມ່ນຄົບຮອບ 70 ປີເຕັມ, ໂດຍໄດ້ພ້ອມກັນຫວນຄືນມູນເຊື້ອການເຄື່ອນໄຫວຂອງຊາວໜຸ່ມຕະຫຼອດໄລຍະ 70 ປີທີ່ຜ່ານມາ. ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ຈັດຂຶ້ນໃນຕອນເຊົ້າຂອງມື້ນີ້ທີ່ຫໍປະຊຸມແຫ່ງຊາດ, ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ, ມີບັນດາທ່ານການນຳພັກລັດ, ອະດີດການນຳພັກລັດ, ພະນັກງານບຳນານ, ຊາວໜຸ່ມນັກປະຕິວັດອາວຸໂສ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ບັນດາກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ, ພ້ອມຊາວໜຸ່ມເຍົາວະຊົນເຂົ້າຮ່ວມ. ສະຫາຍ ມອນໄຊ ເລົ່າມາຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຫວນຄືນມູນເຊື້ອການເຄື່ອນໄຫວຂອງຊາວໜຸ່ມຕະຫຼອດໄລຍະ 70 ປີທີ່ຜ່ານມາ. ສະຫາຍໄດ້ຍົກໃຫ້ເຫັນມູນເຊື້ອຂອງຊາວໜຸ່ມເປັນມູນເຊື້ອທີ່ອາດຫານ, ກ້າແກ່ນ ແລະ ສະຫງ່າລາສີ, ຍາມໃດກໍຕິດພັນກັບມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປະກອບອາວຸດ, ຂອງທຸກຂະແໜງການແຕ່ສູນກາງຮອດທ້ອງຖິ່ນ. ເພາະວ່າທຸກຍຸກສະໄໝ ຊາວໜຸ່ມລາວແມ່ນມີບົດບາດຕັດສິນ ແລະ ເປັນກຳລັງແຮງອັນໃຫຍ່ຫຼວງໃຫ້ແກ່ທຸກຍຸກທຸກສະໄໝ. ໃນໄລຍະຕົ້ນ, ການເຄື່ອນໄຫວແມ່ນສຸມໃສ່ການປົດປ່ອຍຊາດຈາກການຮຸກຮານຂອງພວກລ່າເມືອງຂຶ້ນ ແລະ ການສ້າງຄວາມເປັນເອກະພາບລະຫວ່າງປະຊາຊົນບັນດາເຜົ່າ ໃນເວລາພວກລ່າເມືອງຂຶ້ນແບບເກົ່າກັບຄືນມາຮຸກຮານປະເທດເຮົາ, ໂດຍຕອບສະໜອງຄວາມຮຽກຮ້ອງຂອງພັກດ້ວຍມານາຈິດ, ຍອມຕາຍແຕ່ບໍ່ຍອມເປັນຂ້ອຍຂ້າອີກຄັ້ງໃໝ່. ຊາວໜຸ່ມລາວໃນຕົວເມືອງ ກໍຄືຊົນນະບົດ ໄດ້ສະໝັກໃຈເຂົ້າຮ່ວມການຕໍ່ສູ້ກູ້ຊາດ, ຍາດເອົາເອກະລາດມາໃຫ້ຊາດຕົນ ດ້ວຍການຟັນຝ່າທຸກຄວາມຫຍຸ້ງຍາກນານາປະການ, ດ້ວຍມານາຈິດຕໍ່ສູ້ອັນສູງສົ່ງ. ຊາວໜຸ່ມຮຸ່ນທີສອງກໍໄດ້ສະແດງບົດບາດປະຈຳບານໃນຂະບວນການຕໍ່ຕ້ານ, ທັງສູ້ຮົບ, ທັງກໍ່ສ້າງກຳລັງ, ສ້າງເຂດທີ່ໝັ້ນຕໍ່ຕ້ານຈາກສອງຝ່າມືເປົ່າ, ຈາກນ້ອຍຫາໃຫຍ່ ແລະ ໄດ້ຮ່ວມກັບປະຊາຊົນຍາດເອົາໄຊຊະນະຢ່າງຕໍ່ເນື່ອງກັນມາ. ໃນທີ່ສຸດກໍໄດ້ບັງຄັບໃຫ້ພວກລ່າເມືອງຂຶ້ນ ຜູ້ຮຸກຮານຕ້ອງຍອມຮັບຮູ້ເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດລາວເຮົາໃນປີ 1954. ນີ້ສະແດງໃຫ້ເຫັນວ່າ ພວກເພິ່ນເຫຼົ່ານັ້ນໄດ້ຮູ້ຈັກເສີມຂະຫຍາຍຈິດໃຈຮັກຊາດ, ຕິດພັນກັບຈິດໃຈປະຕິວັດ, ສ້າງຕົນເອງໃຫ້ມີອຸດົມຄະຕິສັງຄົມນິຍົມທີ່ແຂງແກ່ນໜຽວແໜ້ນ. ຈາກນີ້ ພວກເພິ່ນຈຶ່ງສາມາດສ້າງວີລະກຳອັນລ້ຳເລີດ ແລະ ຍິ່ງໃຫຍ່ທີ່ສຸດໃນໜ້າປະຫວັດສາດຂອງຊາດລາວວິລະຊົນ, ນີ້ແມ່ນແວ່ນແຍງອັນໃສແຈ້ງກວ່າໝູ່, ເປັນມໍລະດົກທີ່ລ້ຳຄ່າກວ່າໝູ່ຂອງຮຸ່ນໜຸ່ມປັດຈຸບັນ. ວັນທີ 22 ມີນາ ປີ 1955 ພັກປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນ. ພັກໄດ້ຕົກລົງສ້າງຕັ້ງການຈັດຕັ້ງຊາວໜຸ່ມຕະລຸມບອນຂຶ້ນໃນຖັນແຖວກຳລັງປະກອບອາວຸດ ໃນວັນທີ 14 ເມສາ ປີ 1955 ເຊິ່ງອົງການຈັດຕັ້ງດັ່ງກ່າວນີ້ໄດ້ກາຍເປັນໃຈກາງເຕົ້າໂຮມ ແລະ ສຶກສາອົບຮົມຊາວໜຸ່ມປະຕິບັດບົດບາດປະຈຳບານ ໃຫ້ສົມກັບທີ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ໄດ້ໃຫ້ນາມມະຍົດ ແລະ ຄຳສັ່ງສອນຊາວໜຸ່ມວ່າ, ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງເປັນສິນໄຊຂອງຍຸກສະໄໝຂອງພວກເຮົາ. ຕໍ່ຜົນງານດັ່ງກ່າວນັ້ນ, ໄລຍະຜ່ານມາ ພັກລັດຖະບານໄດ້ຍ້ອງຍໍສັນລະເສີນຂະບວນການຊາວໜຸ່ມ ດ້ວຍການປະດັບຫຼຽນໄຊອິດສະຫຼະຊັ້ນໜຶ່ງ ໜຶ່ງໜ່ວຍ ແລະ ຫຼຽນໄຊແຮງງານຊັ້ນໜຶ່ງ ໜຶ່ງໜ່ວຍ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄດ້ກ່າວສຸນທອນພົດ, ເຊິ່ງສະຫາຍໄດ້ຍົກໃຫ້ເຫັນຜົນງານ ແລະ ການປະກອບສ່ວນຂອງຊາວໜຸ່ມແຕ່ລະຍຸກແຕ່ລະສະໄໝ ຕະຫຼອດໄລຍະ 70 ປີຂອງການສ້າງຕັ້ງຊາວໜຸ່ມ ແລະ 50 ປີຂອງການພັດທະນາປະເທດຊາດພາຍໃຕ້ລະບອບໃໝ່. ຊາວໜຸ່ມໄດ້ມີບົດບາດທີ່ໂດດເດັ່ນໃນການຊ່ວຍສ້າງກຳລັງຂັບເຄື່ອນທາງດ້ານການພັດທະນາເສດຖະກິດສັງຄົມ. ຊາວໜຸ່ມໄດ້ຮຽນຮູ້ ແລະ ຮັບເອົາວິທະຍາສາດເຕັກໂນໂລຊີໃໝ່ມາຊ່ວຍພັດທະນາຕົນເອງ ແລະ ປະກອບສ່ວນເຂົ້າໃນການພັດທະນາປະເທດຊາດຢ່າງບໍ່ຢຸດຢັ້ງ, ສ້າງໂອກາດໃຫ້ໄດ້ນຳເອົາປະສົບການຂອງປະເທດອອກສູ່ໂລກ ແລະ ຮັບເອົາບົດຮຽນຈາກໂລກເຂົ້າສູ່ປະເທດເຮົາຢ່າງວ່ອງໄວ ແລະ ໄດ້ຮັບສິ່ງໃໝ່ໆເຂົ້າມາຈາກພາຍນອກຢ່າງມີການເລືອກເຟ້ນ. ຊາວໜຸ່ມລາວເປັນຄົນຮັບຮູ້ໄວ, ເຂົ້າໃຈໄວທຸກໆການປ່ຽນແປງຂອງໂລກສະໄໝໃໝ່. ສະຫາຍສະເໜີໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວທຸກໆຂັ້ນ, ສະມາຊິກຊາວໜຸ່ມທຸກໆຄົນ ຈົ່ງຮັບເອົາພາລະໜ້າທີ່ອັນມີກຽດຂອງຕົນ ໃນການກໍ່ສ້າງເຕົ້າໂຮມເອົາໄວໜຸ່ມບັນດາເຜົ່າໃນທົ່ວປະເທດ, ຜູ້ທີ່ຍັງບໍ່ທັນໄດ້ສັງກັດໃນການຈັດຕັ້ງຊາວໜຸ່ມນັ້ນ ໃຫ້ຫັນໜ້າມາສົນໃຈເຂົ້າໃນການຈັດຕັ້ງໃດໜຶ່ງ ເພື່ອໃຫ້ເຂົາເຈົ້າມີບ່ອນເຕົ້າໂຮມ, ມີບ່ອນຊອກຮູ້ຮ່ຳຮຽນ, ມີບ່ອນປຶກສາຫາລືຫາຄວາມຮູ້ ຫຼື ໃຫ້ເຂົາເຈົ້າມີບ່ອນປະກອບຄຳຄິດຄຳເຫັນໃຫ້ການຈັດຕັ້ງຂອງຊາວໜຸ່ມ ແລະ ຖືເອົາເຂົາເປັນພາຄີ ເພື່ອເປັນກຳລັງແຮງໃຫ້ອົງການຈັດຕັ້ງຊາວໜຸ່ມ ເພື່ອປະກອບສ່ວນຕາມຄວາມສາມາດຂອງເຂົາເຈົ້າ ເຂົ້າໃນການສ້າງສາພັດທະນາປະເທດຊາດ, ພັດທະນາທ້ອງຖິ່ນ, ປະກອບສ່ວນເຂົ້າໃນການສ້າງຄວາມສະຫງົບ, ຄວາມປອດໄພໃນສັງຄົມ, ຊຸມຊົນ ແລະ ອົງກອນທີ່ເຂົາສັງກັດໃຫ້ເປັນປຶກແຜ່ນ, ສ້າງຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ. ສ່ວນຊາວໜຸ່ມຜູ້ທີ່ເປັນສະມາຊິກຂອງພັກ, ທີ່ເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວແລ້ວ, ຕ້ອງຕັ້ງໃຈເປັນແບບຢ່າງ, ເປັນຕົວແບບທີ່ດີໃຫ້ແກ່ມະຫາຊົນ, ມີສະຕິຢູ່ສະເໝີວ່າ ຄວາມເປັນແບບຢ່າງຂອງເຮົາແມ່ນມີຜົນສະທ້ອນອັນໃຫຍ່ຫຼວງໃຫ້ມະຫາຊົນຊາວໜຸ່ມໄດ້ເອົາເປັນແວ່ນແຍງ ແລະ ເດີນຕາມ. ພ້ອມນີ້, ຈົ່ງສືບຕໍ່ສຶກສາອົບຮົມໃຫ້ຄວາມຮູ້, ໃຫ້ບົດຮຽນແກ່ຊາວໜຸ່ມຢ່າງເປັນປະຈຳ, ໃຫ້ການອຸ້ມຊູ, ຊ່ວຍເຫຼືອ ແລະ ຕຳໜິຕິຊົມ, ເພື່ອໃຫ້ການຈັດຕັ້ງຊາວໜຸ່ມທຸກໆຂັ້ນ ແລະ ສະມາຊິກຊາວໜຸ່ມທຸກໆຄົນ ໄດ້ຮັບການປັບປຸງຕົນເອງນັບມື້ນັບດີຂຶ້ນ, ເຂັ້ມແຂງຂຶ້ນ, ເພື່ອສາມາດຮັບພາລະໜ້າທີ່ທີ່ຖືກມອບໝາຍໃຫ້. ພ້ອມນັ້ນກໍຮຽກຮ້ອງໃຫ້ປະຊາຊົນລາວທຸກຖ້ວນໜ້າ ຈົ່ງໃຫ້ຖືວ່າຊາວໜຸ່ມເປັນນ້ອງນຸ່ງລູກຫຼານ, ຈົ່ງໃຫ້ການອຸ້ມຊູຊ່ວຍເຫຼືອ ແລະ ຕຳໜິຕິຊົມໄດ້ທຸກເວລາ. ເຊື່ອໝັ້ນຢ່າງໜັກແໜ້ນວ່າຊາວໜຸ່ມລາວຈະເປັນຜູ້ທີ່ມີຄວາມສາມາດອັນເຕັມປ່ຽມ ເພື່ອຄ້ຳປະກັນໃຫ້ພາລະກຳປະຫວັດສາດທີ່ພັກ ແລະ ປະຊາຊົນລາວມອບໝາຍໃຫ້ ເປັນທີ່ເພິ່ງພາອາໄສອັນແໜ້ນແກ່ນ ແລະ ໄວ້ວາງໃຈຂອງປະເທດຊາດ. ໃນຕອນທ້າຍ, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ກໍໄດ້ປະດັບຫຼຽນໄຊອິດສະຫຼະຊັ້ນສາມ ໃຫ້ແກ່ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນວຽກງານຕະຫຼອດໄລຍະ 10 ປີຜ່ານມາ, ແຕ່ປີ 2016 ຫາ 2025. ໄປເບິ່ງທີ່ພິທີສະຫຼອງໂຄງການຮ່ວມມືການພັດທະນາວຽກງານສາທາລະນະສຸກ ແລະ ເຕັກໂນໂລຊີລາວ-ໄທ ຄົບຮອບ 25 ປີ ການຮ່ວມມືລາວ-ໄທ ດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ທີ່ກົມສົມເດັດພະເທບ ໄດ້ມີແນວຄວາມຄິດລິເລີ່ມໃນການສົ່ງເສີມຝຶກອົບຮົມທາງດ້ານເຕັກນິກການແພດ ແລະ ສາທາລະນະສຸກ ໃຫ້ແກ່ບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງລາວ. ໃນວັນທີ 22 ເມສານີ້ ທີ່ນະຄອນຫຼວງວຽງຈັນ ໄດ້ມີພິທີສະຫຼອງໂຄງການຮ່ວມມືການພັດທະນາວຽກງານສາທາລະນະສຸກ ແລະ ເຕັກໂນໂລຊີລາວ-ໄທ ຄົບຮອບ 25 ປີ, ໂດຍການເປັນປະທານຂອງສົມເດັດພະຂະນິດຖາທິລາດເຈົ້າ ກົມສົມເດັດ ພະເທບພະລາຊະສຸດາສະຫຍາມບໍລົມລາຊະກຸມາລີ ແຫ່ງລາຊະອານາຈັກໄທ, ໂດຍມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງໄທ-ລາວ. ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່າວໃນນາມຄະນະຈັດຕັ້ງກອງປະຊຸມວິຊາການດ້ານການແພດ ແລະ ສາທາລະນະສຸກ ພາຍໃຕ້ຫົວຂໍ້ ການສົ່ງເສີມສຸຂະພາບທີ່ດີໃນອະນາຄົດ ສະແດງຄວາມຮູ້ບຸນຄຸນມາຍັງສົມເດັດພະຂະນິດຖາທິລາດເຈົ້າ ກົມສົມເດັດພະເທບລາຊະສຸດາສະຫຍາມບໍລົມລາຊະກຸມາລີ ທີ່ສະເດັດມາເປັນປະທານເປີດ ແລະ ເຂົ້າຮ່ວມກອງປະຊຸມວິຊາການດ້ານການແພດ ແລະ ສາທາລະນະສຸກ. ໃນກອງປະຊຸມຄັ້ງນີ້ ເຊິ່ງໄດ້ຈັດຂຶ້ນໃນໂອກາດຂອງການສະເຫຼີມສະຫຼອງຄົບຮອບ 25 ປີ ການຮ່ວມມືລາວ-ໄທ ດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ທີ່ກົມສົມເດັດພະເທບ ໄດ້ມີແນວຄວາມຄິດລິເລີ່ມໃນການສົ່ງເສີມຝຶກອົບຮົມທາງດ້ານເຕັກນິກການແພດ ແລະ ສາທາລະນະສຸກ ໃຫ້ແກ່ບຸກຄະລາກອນການແພດ ແລະ ສາທາລະນະສຸກຂອງລາວ ນັບແຕ່ປີ 2000 ເປັນຕົ້ນມາ. ໃນປີນີ້ເປັນປີຄົບຮອບ 25 ປີ ແຫ່ງການພົວພັນຮ່ວມມື, ເຫັນໄດ້ວ່າກົມສົມເດັດພະເທບໄດ້ໃຫ້ຄວາມສຳຄັນ, ເອົາໃຈໃສ່ຊຸກຍູ້ສົ່ງເສີມ ແລະ ຕິດຕາມມາຢ່າງຕໍ່ເນື່ອງໃນທຸກໆປີ. ເຖິງວ່າໃນໄລຍະທີ່ຜ່ານມາຈະມີການແຜ່ລະບາດຂອງພະຍາດໂຄວິດ-19 ແຕ່ກົມສົມເດັດພະເທບກໍຍັງໄດ້ໃຫ້ຄວາມຫ່ວງໃຍ ແລະ ບໍ່ຢຸດທີ່ຈະໃຫ້ການພັດທະນາບຸກຄະລາກອນທາງດ້ານການແພດຂອງລາວ ໃຫ້ໄດ້ຮັບການພັດທະນາສູງຍິ່ງໆຂຶ້ນ. ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີບຸກຄະລາກອນດ້ານສາທາລະນະສຸກ ກວມທົ່ວທຸກແຂວງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄີຍໄດ້ຜ່ານການຝຶກອົບຮົມພາຍໃຕ້ໂຄງການຂອງພະລາຊະດຳລິຂອງກົມສົມເດັດພະເທບ ລວມທັງໝົດແມ່ນ 1,171 ທ່ານ. ປັດຈຸບັນແມ່ນຮຸ່ນທີ 27. ສິ່ງທັງໝົດເຫຼົ່ານີ້ນັບວ່າເປັນຄວາມພາກພູມໃຈຂອງປະຊາຊົນລາວ, ທັງເປັນການສະແດງໃຫ້ເຫັນເຖິງຄວາມເອື້ອເຟື້ອເຜື່ອແຜ່ຂອງກົມສົມເດັດ ໃນການຊ່ວຍຊຸກຍູ້ສົ່ງເສີມ ກໍຄືການຮັກສາ ແລະ ເບິ່ງແຍງສຸຂະພາບຂອງປະຊາຊົນລາວຢ່າງທົ່ວເຖິງ ເພື່ອການສ້າງສຸຂະພາບທີ່ດີໃນອະນາຄົດ. ກອງປະຊຸມຄັ້ງນີ້ເປັນເວທີສົນທະນາພິເສດ, ມີການບັນລະຍາຍ, ການສົນທະນາແບບໂຕ້ມົນ, ການນຳສະເໜີຜົນງານວິຊາການຂອງຜູ້ທີ່ຜ່ານການຝຶກອົບຮົມພາຍໃຕ້ໂຄງການຮ່ວມມືດັ່ງກ່າວນີ້ ແລະ ການວາງສະແດງເຖິງຜົນງານທາງດ້ານວິຊາການ. ມີຜູ້ເຂົ້າຮ່ວມ 350 ທ່ານ, ກວມເອົາສິດເກົ່າຈາກນະຄອນຫຼວງວຽງຈັນ ແລະ 17 ແຂວງຂອງລາວ, ປະກອບມີວິຊາການ ແລະ ຊ່ຽວຊານທາງດ້ານການວິໄຈທີ່ມາຈາກກະຊວງສາທາລະນະສຸກ ແລະ ມະຫາວິທະຍາໄລວິທະຍາສາດສຸຂະພາບຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະຜູ້ບໍລິຫານ, ອາຈານຈາກມະຫາວິທະຍາໄລມະຫິດົນ ແລະ ສະຖາບັນພະບໍລົມລາຊະນົກ. ກອງປະຊຸມໄດ້ເປັນເວທີທີ່ສະແດງໃຫ້ເຫັນເຖິງການຮ່ວມມືຢ່າງໃກ້ຊິດສະໜິດແໜ້ນ ແລະ ຈະເປັນເວທີທີ່ບັນດາສິດເກົ່າຈະໄດ້ນຳສະເໜີຜົນງານດ້ານວິຊາການ ເພື່ອແລກປ່ຽນກັບບັນດາປະສົບການຕ່າງໆທີ່ໄດ້ຮ່ຳຮຽນ ເພື່ອມາຖ່າຍທອດໃຫ້ແກ່ບັນດາທ່ານທີ່ໄດ້ເຫັນເຖິງຄວາມສຳຄັນຂອງການພັດທະນາຕົນເອງທາງດ້ານການເບິ່ງແຍງສຸຂະພາບທີ່ມີຄວາມສຳຄັນ ແລະ ຍືນຍົງ. ບັນດາຜູ້ເຂົ້າຮ່ວມໄດ້ຊົມການວາງສະແດງຮູບພາບເລີ່ມຕັ້ງແຕ່ປີ 1990 ເຊິ່ງເປັນປີທຳອິດທີ່ສົມເດັດພະຂະນິດຖາທິລາດເຈົ້າ ກົມສົມເດັດພະເທບພະລາຊະສຸດາສະຫຍາມບໍລົມລາຊະກຸມາລີ ສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕໍ່ເນື່ອງຈົນເຖິງປັດຈຸບັນ. ໃນການສະເດັດມາຢ້ຽມຢາມຫຼາຍຄັ້ງຂອງສົມເດັດ ໄດ້ສະເດັດໄປຢ້ຽມຢາມໂຮງໝໍແຂວງຫຼາຍແຫ່ງ ແລະ ກໍໄດ້ໃຫ້ການບໍລິຈາກເຄື່ອງມື ແລະ ອຸປະກອນການແພດຕາມຄວາມຕ້ອງການຂອງໂຮງໝໍ ເພື່ອສະໜັບສະໜູນການເຮັດວຽກຂອງໂຮງໝໍ. ໃນປີ 2000 ສົມເດັດພະຂະນິດຖາທິລາດເຈົ້າ ກົມສົມເດັດພະເທບພະລາຊະສຸດາສະຫຍາມບໍລົມລາຊະກຸມາລີ ມີພະລາຊະດຳລິໃຫ້ຈັດການຝຶກອົບຮົມເຕັກໂນໂລຊີທາງດ້ານການແພດ ແລະ ສາທາລະນະສຸກ ສຳລັບບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງໄດ້ຄຳນຶງເຫັນວ່າບຸກຄະລາກອນທາງການແພດ ແລະ ສາທາລະນະສຸກ ເປັນຫົວໃຈສຳຄັນຂອງລະບົບສາທາລະນະສຸກ. ການທີ່ຈະໃຫ້ບໍລິການສຸຂະພາບທີ່ໄດ້ມາດຕະຖານ ແລະ ມີປະສິດທິພາບນັ້ນ, ບຸກຄະລາກອນທີ່ປະຕິບັດງານຈຳເປັນຕ້ອງໄດ້ພັດທະນາຕົນເອງຢ່າງຕໍ່ເນື່ອງ ໃຫ້ມີຄວາມຮູ້ ແລະ ສາມາດນຳເອົາເຕັກໂນໂລຊີທາງການແພດ ແລະ ສາທາລະນະສຸກທີ່ທັນສະໄໝມາໃຊ້ໄດ້ ເພື່ອໃຫ້ປະຊາຊົນທຸກຄົນ, ທຸກກຸ່ມອາຍຸ ມີສຸຂະພາບທີ່ດີ, ອັນເປັນພື້ນຖານທີ່ສຳຄັນຂອງການມີຄຸນນະພາບຊີວິດທີ່ດີຂອງປະຊາຊົນ, ເຊິ່ງມີຄວາມສຳຄັນຫຼາຍຕໍ່ກັບການພັດທະນາປະເທດ. ການຝຶກອົບຮົມເຕັກໂນໂລຊີທາງການແພດ ແລະ ສາທາລະນະສຸກ ສຳລັບບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງເປັນບາດກ້າວທຳອິດຂອງການຮ່ວມມືໄທ-ລາວ ດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ຕາມພະລາຊະດຳລິ. ກຸ່ມເປົ້າໝາຍ ແລະ ຂົງເຂດເປົ້າໝາຍປະກອບດ້ວຍ ທ່ານໝໍ, ທັນຕະແພດ, ພະຍາບານ, ເພສັດຊະກອນ, ແພດວິເຄາະ, ນັກກາຍະພາບບຳບັດ, ນັກໂພຊະນາການ, ນັກສາທາລະນະສຸກ, ຜູ້ບໍລິຫານ ແລະ ອາຈານທີ່ກຳລັງປະຕິບັດໜ້າທີ່ຢູ່ໃນໜ່ວຍງານຂົງເຂດເປົ້າໝາຍ ເຊັ່ນ ໂຮງໝໍແຂວງ ແລະ ນະຄອນຫຼວງວຽງຈັນ, ໂຮງໝໍເມືອງທີ່ສາມາດຜ່າຕັດໄດ້, ໂຮງໝໍເມືອງ, ພະແນກສາທາລະນະສຸກແຂວງ, ຫ້ອງການສາທາລະນະສຸກເມືອງ, ສະຖານການສຶກສາສາທາລະນະສຸກ ແລະ ກະຊວງສາທາລະນະສຸກ. ເພື່ອສະໜັບສະໜູນການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງກະຊວງສາທາລະນະສຸກແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງຈະນຳໄປສູ່ການພັດທະນາວຽກງານບໍລິການທາງການແພດ ແລະ ສາທາລະນະສຸກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄຸນນະພາບ ແລະ ມີປະສິດທິພາບດີຍິ່ງຂຶ້ນ. ທ່ານຜູ້ຊົມ, ໃນລະຫວ່າງວັນທີ 22 ຫາ 30 ເມສາ 2025 ນີ້ ທີ່ນະຄອນຫຼວງວຽງຈັນ, ສະຖານທູດຫວຽດນາມປະຈຳລາວ ເພິ່ນໄດ້ມີການເປີດງານວາງສະແດງຮູບພາບ ເພື່ອເປັນການສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມເປັນເອກະພາບຄົບຮອບ 50 ປີ. ເປັນກຽດເຂົ້າຮ່ວມໃນພິທີເປີດງານ ມີທ່ານ ລາວປາຊົງ ນະວົງໄຊ ຮອງຫົວໜ້າໂຄສະນາອົບຮົມສູນກາງພັກ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຫວຽດນາມປະຈຳລາວ, ຄະນະນຳບັນດາກະຊວງ, ອົງການຈັດຕັ້ງ, ສະມາຄົມມິດຕະພາບລາວ-ຫວຽດນາມ, ພະນັກງານສະຖານທູດ, ຄູອາຈານ, ນັກຮຽນ, ນັກສຶກສາ ແລະ ພາກສ່ວນທີ່ກ່ຽວຂ້ອງ. ຮູບພາບທີ່ນຳມາວາງສະແດງຈຳນວນ 300 ແຜ່ນ ໄດ້ບອກເລົ່າເລື່ອງລາວໃຫ້ເຫັນເຖິງເຫດການອັນພົ້ນເດັ່ນໃນພາລະກິດຕໍ່ສູ້ຕ້ານຈັກກະພັດອາເມລິກາ ເພື່ອທ້ອນໂຮມປະເທດຂອງປະຊາຊົນຫວຽດນາມ, ເຊິ່ງຈຸດສູງສຸດແມ່ນໄຊຊະນະອັນຍິ່ງໃຫຍ່ລະດູບັນໃໝ່ປີ 1975. ບັນດາຮູບພາບກ່ຽວກັບສຳພັນສາມັກຄີສູ້ຮົບແບບພິເສດຫວຽດນາມ-ລາວ. ໃນນັ້ນຍັງມີບັນດາຮູບພາບກ່ຽວກັບການເດີນທາງໃນໄລຍະສົງຄາມຂອງຜູ້ນຳສອງພັກ, ສອງລັດຫວຽດນາມ-ລາວ, ບັນດານັກຊ່ຽວຊານ, ທະຫານອາສາສະໝັກ ແລະ ປະຊາຊົນສອງປະເທດ ໄດ້ຄຽງບ່າຄຽງໄຫຼ່ໃນເວລາທີ່ຫຍຸ້ງຍາກທີ່ສຸດ, ໃນເວລາຕໍ່ສູ້ກູ້ຊາດ. ງານວາງສະແດງຍັງໄດ້ແນະນຳບັນດາໝາກຜົນຕ່າງໆ ແຫ່ງການພົວພັນຮ່ວມມືຮອບດ້ານຫວຽດນາມ-ລາວ, ລາວ-ຫວຽດນາມ, ຢືນຢັນໃຫ້ເຫັນເຖິງບົດບາດຂອງຄວາມສາມັກຄີແບບພິເສດຫວຽດນາມ-ລາວ ໃນໄລຍະແຫ່ງການເຊື່ອມໂຍງພາກພື້ນ ແລະ ສາກົນ. ຂ້າພະເຈົ້າເປັນຄົນຫວຽດນາມ ມາດຳລົງຊີວິດ ແລະ ເປັນອາຈານສອນຢູ່ລາວມາໄດ້ 22 ປີແລ້ວ. ເຖິງວ່າຈະດຳລົງຊີວິດຢູ່ຕ່າງປະເທດ, ແຕ່ຍາມໃດກະຍັງມີຄວາມຜູກພັນກັບບ້ານເກີດເມືອງນອນ. ວັນທີ 30 ເມສາ ຖືເປັນວັນປົດປ່ອຍພາກໃຕ້ຫວຽດນາມ. ປະເທດຫວຽດນາມກໍໄດ້ຮັບການທ້ອນໂຮມເປັນເອກະພາບ. ສິ້ນສຸດສົງຄາມກໍແກ່ຍາວມາຫຼາຍກວ່າ 20 ປີ. ປະຊາຊົນຫວຽດນາມ ບໍ່ວ່າຈະບ່ອນໃດໃນໂລກ ຕ່າງກໍມີຄວາມສຸກ, ຄວາມເບີກບານມ່ວນຊື່ນ. ສອງພາກໄດ້ທ້ອນໂຮມເປັນປະເທດເອກະພາບ, ບໍ່ມີພາບແຫ່ງການສູນເສຍຍາດພີ່ນ້ອງ. ບັນດານັກຮົບບໍ່ຕ້ອງໄດ້ໄປແນວໜ້າອີກຕໍ່ໄປ. ໂດຍຫຼັງຈາກທີ່ໄດ້ຮັບຊົມພາບດັ່ງກ່າວແລ້ວ, ນ້ອງໄດ້ເຫັນເຖິງການຕໍ່ສູ້ກູ້ຊາດ, ນ້ຳໃຈຮັກຊາດ, ເສຍສະຫຼະຂອງສອງຊາດລະຫວ່າງລາວ-ຫວຽດນາມ, ເຊິ່ງເປັນຜົນເຮັດໃຫ້ປະເທດຊາດເຮົາພັດທະນາມາໄດ້ທຸກມື້ນີ້. ຜ່ານງານວາງສະແດງຮູບພາບສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມເປັນເອກະພາບຄົບຮອບ 50 ປີ ຈະເຮັດໃຫ້ຜູ້ເຂົ້າຮ່ວມງານເຫັນໄດ້ເຖິງເສັ້ນທາງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍການເສຍສະຫຼະ, ຄວາມລຳບາກ, ແຕ່ມີກຽດສະຫງ່າ ແລະ ພາກພູມໃຈຂອງປະຊາຊົນສອງຊາດ, ຖືເປັນບົດຮຽນທີ່ສະຫຼຸບໄດ້ຈາກພຶດຕິກຳຕົວຈິງໃນການຕໍ່ສູ້ກູ້ຊາດ, ປະກອບສ່ວນປົກປັກຮັກສາ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່ ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ໃຫ້ນັບມື້ພັດທະນາກ້າວເຂົ້າສູ່ລົງເລິກ ແລະ ມີປະສິດທິຜົນ, ນຳເອົາຜົນປະໂຫຍດອັນແທ້ຈິງມາສູ່ປະຊາຊົນສອງຊາດ. ໃນວັນທີ 22 ເມສາ 2025 ທີ່ຜ່ານມານີ້, ອົງການກາແດງແຫ່ງຊາດລາວໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກາແດງທົ່ວປະເທດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ກອງປະຊຸມໂດຍການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີຫ້ອງການກາແດງເມືອງ, ອົງການກາແດງແຂວງທົ່ວປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ຮອງຈັນ ຈັນທະວົງ ຫົວໜ້າຫ້ອງການອົງການກາແດງແຫ່ງຊາດລາວ ໄດ້ຂຶ້ນຜ່ານບົດລາຍງານຜົນສຳເລັດການຈັດຕັ້ງປະຕິບັດວຽກງານຂະແໜງໃນໄລຍະ 1 ປີທີ່ຜ່ານມາ ແລະ ທິດທາງແຜນການປີ 2025. ອົງການກາແດງແຫ່ງຊາດລາວ ໃນຖານະທີ່ເປັນການຈັດຕັ້ງທາງສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຄື່ອນໄຫວວຽກງານມະນຸດສະທຳຢ່າງເປັນເອກະລາດ ຢູ່ພາຍໃຕ້ລັດຖະທຳມະນູນ, ກົດໝາຍ, ເຈັດຫຼັກການພື້ນຖານຂອງຂະບວນການກາແດງ ແລະ ຊີກວົງເດືອນແດງສາກົນ ໄດ້ຈັດຕັ້ງປະຕິບັດ 10 ແຜນງານອົງການກາແດງແຫ່ງຊາດລາວ ປະກອບມີສາມຫ້ອງການ ແລະ ໜຶ່ງສະຖາບັນເລືອດແຫ່ງຊາດ. ມີ 17 ອົງການກາແດງແຂວງ ແລະ ນະຄອນຫຼວງວຽງຈັນ, ມີ 49 ຫ້ອງການກາແດງເມືອງ, ມີພະນັກງານ 574 ຄົນ, ເປັນຍິງ 301 ຄົນ. ຂັ້ນສູນກາງ 108 ຄົນ, ເປັນຍິງ 56 ຄົນ, ຂັ້ນແຂວງ 316 ຄົນ, ເປັນຍິງ 176 ຄົນ, ຂັ້ນເມືອງ 150 ຄົນ, ເປັນຍິງ 69 ຄົນ. ສະເໜີຂໍການຍ້ອງຍໍປະເພດກົມກອງດີເດັ່ນ ປະເພດ 1 ຈຳນວນສາມພາກສ່ວນ, ປະເພດ 2 ຈຳນວນໜຶ່ງພາກສ່ວນ, ບຸກຄົນດີເດັ່ນປະເພດ 1 ຈຳນວນ 76 ທ່ານ, ເປັນຍິງ 39 ທ່ານ, ປະເພດ 2 ຈຳນວນ 15 ທ່ານ, ເປັນຍິງແປດທ່ານ ແລະ ສຳລັບອົງການກາແດງຂັ້ນແຂວງ ແລະ ນະຄອນຫຼວງ, ບຸກຄົນປະເພດດີເດັ່ນ 1 ຈຳນວນ 125 ທ່ານ, ເປັນຍິງ 64 ທ່ານ, ປະເພດ 2 ຈຳນວນ 81 ທ່ານ, ເປັນຍິງ 41 ທ່ານ. ທ່ານຜູ້ຊົມ, ໃນໄລຍະຜ່ານມາ, ອົງການກາແດງແຫ່ງຊາດລາວ ສາມາດຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດຕ່າງໆ ໃນ 17 ແຂວງ, ໜຶ່ງນະຄອນຫຼວງ ໄດ້ຈຳນວນ 18,034 ຄອບຄົວ, 86 ໂຮງຮຽນ, 100,000 ກວ່າຄົນ, ເປັນຍິງ 50,000 ຄົນ. ລວມມູນຄ່າ 32 ຕື້ 800 ລ້ານກີບ ແລະ 2 ລ້ານ 8 ແສນກວ່າໂດລາສະຫະລັດ. ໃນວຽກງານປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ ໄດ້ສຸມໃສ່ການປຸກລະດົມ ແລະ ຈັດຫາຜູ້ບໍລິຈາກເລືອດ, ເຫັນວ່າການບໍລິຈາກເລືອດໄດ້ຮັບຜົນດີ. ສຳເລັດການຈັດກິດຈະກຳຮັບບໍລິຈາກເລືອດແບບເປີດກວ້າງ ຮ່ວມກັບບັນດາການຈັດຕັ້ງຕ່າງໆ ແລະ ຈັດກິດຈະກຳບໍລິຈາກເລືອດໃນວັນສຳຄັນຕ່າງໆຂອງຊາດ. ໃນປີ 2024 ແຜນການທົ່ວປະເທດຕ້ອງບັນລຸການຮັບບໍລິຈາກເລືອດໃຫ້ໄດ້ 78,000 ຖົງ, ໃນນີ້ຂັ້ນສູນກາງໃຫ້ໄດ້ 33,300 ຖົງ ແລະ ຂັ້ນທ້ອງຖິ່ນໃຫ້ໄດ້ 44,700 ຖົງ. ໃນປີ 2024 ທົ່ວປະເທດອອກຮັບບໍລິຈາກເລືອດທັງໝົດ 811 ຄັ້ງ, ໄດ້ຮັບເລືອດທັງໝົດ 71,290 ຖົງ, ທຽບເທົ່າກັບ 91.4 ສ່ວນຮ້ອຍຂອງແຜນການ. ເມື່ອເວົ້າເຖິງວຽກງານກ່ຽວກັບການບໍລິຈາກເລືອດ, ສັງຄົມກໍຍັງໃຫ້ຄວາມຕ້ອງການເນາະ, ເຈົ້າ ລວມກຳລັງມີຄວາມຕ້ອງການຢູ່ທຸກໆມື້, ທ່ານຜູ້ຊົມ. ຖ້າວ່າທ່ານໃດທີ່ວ່າມີຄວາມພ້ອມທາງດ້ານສຸຂະພາບ ກໍຄືຮ່າງກາຍ ເຈົ້າ ທີ່ຢາກຈະເປັນການເຮັດບຸນດ້ວຍການບໍລິຈາກເລືອດ ຫຼືວ່າແບ່ງປັນຊີວິດເນາະ, ເອີ້ນວ່າເປັນການໃຫ້ຊີວິດກໍວ່າໄດ້ ເຈົ້າ ເພາະວ່າຄົນຄົນໜຶ່ງທີ່ຕ້ອງການເລືອດຢູ່ໂຮງໝໍ ບາງເທື່ອມາດ້ວຍອາການເກີດອຸບັດຕິເຫດ ຕ້ອງການເລືອດ ເຈົ້າ ເຈັບໜັກ ຂາດເລືອດ ຫຼືວ່າຜູ້ທີ່ມີພະຍາດປະຈຳຕົວ ຫຼືວ່າແມ່ທີ່ເກີດລູກ ແລະ ເປັນແມ່ສ່ຽງໄພ ເຈົ້າ ກໍລ້ວນແລ້ວຕ້ອງການເລືອດ ເພາະວ່າເລືອດນີ້ບໍ່ສາມາດຜະລິດໄດ້, ບໍ່ມີໂຮງງານຄືກັບການຜະລິດຢາປົວພະຍາດ. ເຈົ້າ ສະນັ້ນ ຖ້າວ່າເຮົາມີສຸຂະພາບທີ່ແຂງແຮງ ແມ່ນສາມາດສະໝັກໃຈໃນການບໍລິຈາກເລືອດໄດ້. ເຈົ້າ ບໍ່ວ່າຈະເປັນກິດຈະກຳແຕ່ລະເທື່ອທີ່ເພິ່ນລົງໄປ ທາງອົງການກາແດງລາວ ກໍຄືທາງສູນເລືອດແຫ່ງຊາດ ເຈົ້າ ກໍສາມາດເຂົ້າມາບໍລິຈາກໄດ້ເນາະ. ກ່ອນທີ່ເພິ່ນຈະເອົາເລືອດເຮົາສົ່ງຕໍ່ ຫຼືວ່າໄປຊ່ວຍເຫຼືອຄົນເຈັບ ເພິ່ນກໍໄດ້ມີການກວດສຸຂະພາບເຮົາຄັກແນ່ ເຈົ້າ ເນາະ. ເຖິງຖ້າວ່າເລືອດເຮົາບໍ່ສາມາດສົ່ງຕໍ່ໄດ້ ກໍໃຊ້ບໍ່ໄດ້. ເຈົ້າ ແຕ່ວ່າທັງນີ້ທັງນັ້ນ ຖ້າວ່າເຮົາໄດ້ໄປບໍລິຈາກເລື້ອຍໆ ເຮົາກໍໄດ້ກວດສຸຂະພາບໄປໃນເວລາດຽວກັນພ້ອມ. ແມ່ນແລ້ວ. ສະນັ້ນ ໃນປັດຈຸບັນນີ້ກໍຍັງມີຄວາມຕ້ອງການຢ່າງຫຼວງຫຼາຍ ເພາະວ່າທີ່ຈະໄປຊ່ວຍເຫຼືອຜູ້ທີ່ໄດ້ຮັບບາດເຈັບ. ເຈົ້າ ພວກເຮົາຈະໄປທາງແຂວງສະຫວັນນະເຂດ ໄດ້ມີການເຜີຍແຜ່ມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ. ກອງປະຊຸມເຜີຍແຜ່ເຊື່ອມຊຶມມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ໄດ້ຈັດຂຶ້ນໃນວັນທີ 21 ເມສາທີ່ຜ່ານມານີ້ ທີ່ຫ້ອງປະຊຸມຫ້ອງວ່າການແຂວງສະຫວັນນະເຂດ ໂດຍການເປັນປະທານຂອງທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງສະຫວັນນະເຂດ, ມີບັນດາທ່ານຮອງເລຂາພັກແຂວງ, ຮອງເຈົ້າແຂວງ, ພະນັກງານນຳພາຫຼັກແຫຼ່ງຂອງແຂວງ, ເມືອງ ແລະ ນະຄອນເຂົ້າຮ່ວມຮັບຟັງ. ໃນການເຜີຍແຜ່ດັ່ງກ່າວ, ທ່ານ ບຸນໂຈມ ອຸບົນປະເສີດ ກໍໄດ້ມີຄຳເຫັນວ່າ ການເຜີຍແຜ່ເຊື່ອມຊຶມບັນດາເອກະສານກ່ຽວກັບການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນເພື່ອເປັນການສ້າງຄວາມເປັນເອກະພາບທາງດ້ານແນວຄິດໃຫ້ກັບຄະນະບໍລິຫານງານພັກແຂວງ, ຄະນະບໍລິຫານງານພັກເມືອງ, ນະຄອນ, ພະແນກການ ແລະ ອົງການທຽບເທົ່າໄດ້ຮັບຮູ້, ເຂົ້າໃຈ, ເຫັນໄດ້ເຫດຜົນ ແລະ ຄວາມຈຳເປັນໃນການປັບປຸງ, ຊັບຊ້ອນ ແລະ ນຳໃຊ້ສະຖານທີ່ເຮັດວຽກ, ສຳນັກງານຂອງກະຊວງ, ອົງການ ແລະ ພະແນກການຢູ່ທ້ອງຖິ່ນ ທີ່ຖືກປັບປຸງໃຫ້ມີປະສິດທິພາບ, ຕ້ານການຟຸມເຟືອຍ, ການສວຍໂອກາດ, ບໍ່ເຮັດໃຫ້ໂຄງລ່າງພື້ນຖານ, ຊັບສິນ, ພາຫະນະ, ວັດຖຸ, ອຸປະກອນຕົກເຮ່ຍເສຍຫາຍ ຫຼື ສ້າງຄວາມຫຍຸ້ງຍາກໃຫ້ແກ່ການປັບປຸງກົງຈັກ. ຮັບປະກັນດ້ານງົບປະມານເພື່ອຮັບໃຊ້ເຂົ້າໃນການປັບປຸງກົງຈັກ ກໍຄືຮອງຮັບໃຫ້ແກ່ການເຄື່ອນໄຫວວຽກງານໃຫ້ມີປະສິດທິຜົນບົນຈິດໃຈປະຢັດ. ດັ່ງນັ້ນ, ຄະນະບໍລິຫານງານສູນກາງພັກຈຶ່ງຕົກລົງປັບປຸງກົງຈັກການຈັດຕັ້ງຄື ໂຮມກະຊວງແຜນການ ແລະ ການລົງທຶນເຂົ້າກັບກະຊວງການເງິນ, ເອີ້ນຊື່ວ່າກະຊວງການເງິນ, ໂຮມກະຊວງພະລັງງານ ແລະ ບໍ່ແຮ່ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ, ເອີ້ນວ່າກະຊວງອຸດສາຫະກຳ ແລະ ການຄ້າ, ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າກັບກະຊວງກະສິກຳ ແລະ ປ່າໄມ້, ເອີ້ນວ່າກະຊວງກະສິກຳ ແລະ ສິ່ງແວດລ້ອມ, ໂຮມກະຊວງພາຍໃນຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະຈັດຕັ້ງສູນກາງພັກ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກ, ດ້ານສາສະໜາ ແລະ ວຽກອື່ນໆ ພ້ອມທັງບຸກຄະລາກອນທີ່ເຮັດວຽກໃນຂົງເຂດດັ່ງກ່າວ ໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງ, ອົງການອື່ນໆທີ່ເຫັນວ່າມີຄວາມສອດຄ່ອງ, ໂອນວຽກສື່ມວນຊົນ ກໍຄືວຽກງານຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຊື່ໃໝ່ ເອີ້ນວ່າກະຊວງວັດທະນະທຳ ແລະ ການທ່ອງທ່ຽວ. ສ່ວນການປັບປຸງກົງຈັກຢູ່ທ້ອງຖິ່ນ, ແຂວງ ແລະ ເມືອງ ແມ່ນໃຫ້ປັບປຸງໂຮມເຂົ້າກັນຕາມຂະແໜງສາຍຕັ້ງທີ່ມີການປັບປຸງໂຮມເຂົ້າກັນ. ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນການປະຕິບັດແນວທາງການຈັດຕັ້ງຂອງພັກເຮົາໃຫ້ກະທັດຮັດ, ລົງລຽນ, ມີປະສິດທິພາບ ແລະ ເຂັ້ມແຂງ. ເນື້ອແທ້ແມ່ນການບໍລິຫານຈັດການອົງການເພື່ອນຳໃຊ້ຊັບພະຍາກອນຢ່າງປະຢັດ, ຄຸ້ມຄ່າ ແລະ ເກີດຜົນປະໂຫຍດສູງສຸດ, ມີປະສິດທິພາບ ແລະ ຍືນຍົງ. ໄດ້ມີພິທີມອບຮັບເງິນເພື່ອຊຸກຍູ້ຂະບວນການສະເຫຼີມສະຫຼອງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ຄະນະທີ່ປຶກສາດ້ານເສດຖະກິດຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ເພິ່ນໄດ້ມີການມອບເງິນໃນຈຳນວນມູນຄ່າ 70 ລ້ານກີບ ເພື່ອຊຸກຍູ້ຂະບວນການສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ກໍຄືສູນກາງຊາວໜຸ່ມປະຊາຊົນປະຕິວັດລາວນີ້ ຄົບຮອບ 70 ປີ ກໍຄືວັນທີ 14 ເມສາ ປີ 1955 ຫາວັນທີ 14 ເມສາ 2025 ນີ້. ເຊິ່ງພິທີມອບຮັບແມ່ນໄດ້ຈັດຂຶ້ນໃນວັນທີ 21 ເມສາ ຢູ່ທີ່ຄະນະຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງກ່າວມອບໂດຍທ່ານ ຄຳຫຼ້າ ນາກຄະວົງ ຄະນະທີ່ປຶກສາດ້ານເສດຖະກິດຂອງທາງຄະນະຊາວໜຸ່ມປະຊາຊົນປະຕິວັດລາວ ແລະ ກໍກ່າວຮັບໂດຍທ່ານ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍມີພະນັກງານທັງສອງຝ່າຍເຂົ້າຮ່ວມ. ໄປເບິ່ງທີ່ການປະກາດແຕ່ງຕັ້ງຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດ. ມະຫາວິທະຍາໄລສະຫວັນນະເຂດໄດ້ຈັດພິທີປະກາດແຕ່ງຕັ້ງສອງທ່ານເປັນຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດຄົນໃໝ່ ຂຶ້ນເມື່ອບໍ່ດົນມານີ້ ທີ່ຫ້ອງປະຊຸມຂອງມະຫາວິທະຍາໄລສະຫວັນນະເຂດ ວິທະຍາເຂດໜອງຜື ໂດຍການເຂົ້າຮ່ວມຂອງທ່ານ ພຸດ ສິມມາລະວົງ ກຳມະການສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ໃນພິທີດັ່ງກ່າວ, ທ່ານ ຄູນສັກ ບົວວົງ ຮອງສາດສະດາຈານ ອະທິການບໍດີມະຫາວິທະຍາໄລສະຫວັນນະເຂດ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດໜ້າທີ່ວຽກງານຮອບດ້ານ ກໍຄືດ້ານວຽກງານການຮຽນການສອນພາຍໃນມະຫາວິທະຍາໄລສະຫວັນນະເຂດໃນໄລຍະຜ່ານມາ. ຈາກນັ້ນທ່ານ ຕຸດາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ ກໍໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 239/ນຍ ລົງວັນທີ 3 ເມສາ 2025 ວ່າດ້ວຍການແຕ່ງຕັ້ງທ່ານນາງ ເພັດສະໝອນ ຂັດຕິຍະວົງ ເປັນຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດ ແລະ ຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 240/ນຍ ລົງວັນທີ 3 ເມສາ 2025 ວ່າດ້ວຍການແຕ່ງຕັ້ງທ່ານ ສິດທິໄຊ ໄຊຍະວົງ ເປັນຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດ. ໃຫ້ກຽດຂຶ້ນມອບດຳລັດແຕ່ງຕັ້ງທັງສອງສະບັບ ໃຫ້ກັບຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດໃນຄັ້ງນີ້ ໂດຍທ່ານ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 21 ເມສາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງເຊກອງ ເພິ່ນໄດ້ມີການຈັດກອງປະຊຸມກ່ຽວກັບການປະຕິບັດກົດໝາຍວ່າດ້ວຍລັດຖະບານທີ່ຕິດພັນກັບແຂວງອັດຕະປື, ແຂວງເຊກອງ ແລະ ກໍນິຕິກຳ ເອີ້ນວ່າເປັນນິຕິກຳໃຕ້ກົດໝາຍຂອງລັດຖະບານ ໂດຍການເປັນປະທານຂອງທ່ານນາງ ບຸນໜັກ ດາລາງາແກ້ວ ຮອງລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກ. ສຳລັບກອງປະຊຸມໃນຄັ້ງນີ້, ບັນດາທ່ານທີ່ເຂົ້າຮ່ວມທັງສອງແຂວງກໍໄດ້ມີການຮັບຟັງການກ່າວເປີດ ແລະ ກໍໄດ້ຮັບຟັງການປະກອບຄຳເຫັນຈາກການນຳທັງສອງແຂວງຈຳນວນໜຶ່ງ ເພື່ອເປັນການທົບທວນຄືນບັນດາຄຳເຫັນທີ່ມີຜົນປະໂຫຍດຫຼາຍຢ່າງກ່ຽວກັບການຈັດຕັ້ງປະຕິບັດຕົວຈິງຂອງບັນດານິຕິກຳຕ່າງໆຂອງລັດຖະບານ ທີ່ສົ່ງໃຫ້ບັນດາກະຊວງ ແລະ ກໍທ້ອງຖິ່ນໃນໄລຍະຜ່ານມາ. ເຊິ່ງອີງຕາມການລາຍງານຂອງທາງຄະນະຮັບຜິດຊອບຂັ້ນສູນກາງ ແລະ ທ້ອງຖິ່ນ ໄດ້ລາຍງານກ່ຽວກັບການປະເມີນກົດໝາຍວ່າດ້ວຍລັດຖະບານ ແລະ ແຜນການຕໍ່ໜ້າໃນການປັບປຸງກົດໝາຍຂອງລັດຖະບານ ແລະ ກໍເອກະສານທາງການທີ່ຫ້ອງວ່າການສຳນັກງານນາຍົກໄດ້ສົ່ງເຖິງສອງແຂວງໃນໄລຍະປີ 2023 ຫາ 2025 ເຫັນວ່າອົງການຈັດຕັ້ງລັດແຕ່ລະພາກສ່ວນກໍໄດ້ຮັບການຍົກສູງດ້ານຄຸນນະພາບດີຂຶ້ນເປັນກ້າວໆ, ໄດ້ປະກອບສ່ວນເຂົ້າໃນການສົ່ງເສີມໃຫ້ອົງການປົກຄອງທ້ອງຖິ່ນຮັບຜິດຊອບໂດຍກົງເຂົ້າໃນການພັດທະນາຂົງເຂດຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ, ໂດຍສອດຄ່ອງຕາມກົດໝາຍ ແລະ ລະບຽບການຂອງລັດຖະບານ, ສາມາດ ເອີ້ນວ່າໄດ້ກາຍເປັນເຄື່ອງມືທີ່ສຳຄັນໃຫ້ແກ່ຂະແໜງການໃນການຄຸ້ມຄອງ, ກວດກາຢ່າງມີປະສິດທິພາບ ແລະ ປະສິດທິຜົນ. ສຳລັບຈຸດປະສົງກໍເພື່ອເຮັດໃຫ້ການຈັດຕັ້ງປະຕິບັດໃນຕໍ່ໜ້າເປັນເອກະພາບໃນທົ່ວປະເທດ, ແນໃສ່ໃຫ້ການປະຕິບັດນິຕິກຳໃຕ້ກົດໝາຍຂອງລັດຖະບານມີຄວາມເຂົ້າໃຈເລິກເຊິ່ງ ແລະ ກໍເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ມີຄວາມເປັນເອກະພາບ ແລະ ກໍເປັນບ່ອນອີງໃນການຈັດຕັ້ງປະຕິບັດຢ່າງເຂັ້ມງວດ. ກອງປະຊຸມຍັງໄດ້ສະເໜີໃຫ້ພາກສ່ວນມີການປະກອບຄຳເຫັນ ແລກປ່ຽນດ້ວຍການຕີລາຄາໃນການຈັດຕັ້ງປະຕິບັດທີ່ຜ່ານມາ ທີ່ເຫັນວ່າຍັງບໍ່ໄດ້ຮັບການປັບປຸງເຂົ້າສູ່ລະບຽບການ ແລະ ກໍຈະແຈ້ງໃນການຈັດຕັ້ງປະຕິບັດ. ລາວ ແລະ ຈີນ ໄດ້ລົງນາມຮ່ວມມືກໍ່ສ້າງສູນການຮ່ວມມືດ້ານນະວັດຕະກຳປັນຍາປະດິດ ຫຼື AI. ພິທີລົງນາມສັນຍາຮ່ວມມືດ້ານນະວັດຕະກຳປັນຍາປະດິດລາວ-ຈີນ ລະຫວ່າງກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດ China Asian Information Harbor ຈຳກັດ ແລະ ບໍລິສັດ Alo Technology ໄດ້ຈັດຂຶ້ນໃນຕົ້ນເດືອນເມສາທີ່ຜ່ານມານີ້ ຢູ່ສູນອິນເຕີເນັດແຫ່ງຊາດ. ໃຫ້ກຽດເຂົ້າຮ່ວມໂດຍທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຮອງລັດຖະມົນຕີ, ຫົວໜ້າຫ້ອງການ, ກົມ, ສູນ, ອົງການພາຍໃນກະຊວງ, ມີຜູ້ຕາງໜ້າຄະນະກຳມະການຮ່ວມມືລາວ-ຈີນ ແລະ ພາກສ່ວນບໍລິສັດເຂົ້າຮ່ວມ. ທ່ານຜູ້ຊົມ, ຈຸດປະສົງຂອງການລົງນາມຮ່ວມມືໃນຄັ້ງນີ້ ແມ່ນເພື່ອຮ່ວມມືການກໍ່ສ້າງ ແລະ ດຳເນີນງານຂອງສູນການຮ່ວມມືນະວັດຕະກຳປັນຍາປະດິດລາວ-ຈີນ, ເຊິ່ງຈະຮ່ວມກັນສ້າງພື້ນຖານໂຄງລ່າງການປະມວນຜົນຂອງປັນຍາປະດິດ ແລະ ພື້ນຖານລະບົບຂໍ້ມູນພາສາລາວຂະໜາດໃຫຍ່. ສຸມໃສ່ສ້າງຕົວແບບປັນຍາປະດິດດ້ານອຸດສາຫະກຳໃນຂົງເຂດການແພດ, ກະສິກຳ, ການສຶກສາ, ການຄ້າ ແລະ ຂະແໜງການອື່ນໆ, ພ້ອມທັງສົມທົບກັນຜັນຂະຫຍາຍບັນດາໂຄງການຝຶກອົບຮົມກໍ່ສ້າງຜູ້ທີ່ມີຄວາມສາມາດໃນທ້ອງຖິ່ນ. ການລົງນາມໃນສັນຍາຮ່ວມມືຄັ້ງນີ້ ໄດ້ສະແດງໃຫ້ເຫັນວ່າ ການຮ່ວມມືດ້ານປັນຍາປະດິດລາວ-ຈີນ ໄດ້ກ້າວເຂົ້າສູ່ໄລຍະການຈັດຕັ້ງປະຕິບັດຢ່າງຕັ້ງໜ້າ, ທັງຍັງໄດ້ໃຫ້ການສະໜັບສະໜູນຢ່າງເຂັ້ມແຂງໃນການພັດທະນາເສດຖະກິດດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຮ່ວມລົງນາມການຮ່ວມມືໃນຄັ້ງນີ້ ຕາງໜ້າໃຫ້ຝ່າຍກະຊວງເຕັກໂນໂລຊີ ແລະ ການສື່ສານ ໂດຍແມ່ນທ່ານ ພວງປະເສີດ ແກ້ວສຸວັນ ຫົວໜ້າຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານປະລິນຍາເອກ ທະວີສັກ ມະໂນທຳ ຫົວໜ້າສູນບໍລິຫານລັດດິຈິຕອນ ແລະ ຝ່າຍບໍລິສັດແມ່ນລົງນາມໂດຍທ່ານ ຈົງເໜິງ ປະທານບໍລິສັດ China Asian Information Harbour ຈຳກັດ ແລະ ທ່ານ ອະນຸສອນ ພົນອາມາດ ບໍລິສັດ Allo Technology ໂດຍໃຫ້ກຽດເປັນສັກຂີພິຍານຂອງທ່ານ ບໍ່ວຽງຄຳ ວົງດາລາ ແລະ ບັນດາທ່ານທີ່ເຂົ້າຮ່ວມ. ໜ່ວຍພັກສະຖານທູດລາວທີ່ປະຈຳຢູ່ທາງປັກກິ່ງ ເພິ່ນໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 3. ກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກສະຖານທູດລາວທີ່ປັກກິ່ງ ສາທາລະນະລັດປະຊາຊົນຈີນ ແມ່ນໄດ້ຈັດຂຶ້ນໃນວັນທີ 19 ເມສາຜ່ານມານີ້ ພາຍໃຕ້ການເປັນປະທານຂອງສະຫາຍ ສົມພອນ ສີຈະເລີນ ເລຂາໜ່ວຍພັກ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳສາທາລະນະລັດປະຊາຊົນຈີນ. ໃນວາລະຂອງກອງປະຊຸມ, ຜູ້ເຂົ້າຮ່ວມກໍໄດ້ພ້ອມກັນຄົ້ນຄວ້າ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາຂອງຄະນະພັກຊຸດເກົ່າ ທີ່ສະເໜີໂດຍສະຫາຍ ຈິນດາວົງ ໄຊຍະສິນ ຮອງເລຂາໜ່ວຍພັກທີ່ປຶກສາ ສຶກສາ ແລະ ວັດທະນະທຳ ໄດ້ຕີລາຄາຄືນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງຕີລາຄາສະພາບການທີ່ພົ້ນເດັ່ນຂອງພາກພື້ນ ແລະ ສາກົນໃນຊຸມປີຜ່ານມາ. ເຖິງວ່າສະພາບການພາກພື້ນ ແລະ ສາກົນມີຄວາມຜັນແປຢ່າງສັບສົນ ແລະ ຄາດຄະເນໄດ້ຍາກ, ເຊິ່ງສົ່ງຜົນກະທົບທົ່ວໂລກ, ໃນນີ້ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທາງໜ່ວຍພັກສະຖານທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳສາທາລະນະລັດ ປະຊາຊົນຈີນ ກໍໄດ້ສຸມໃສ່ນຳພາຊີ້ນຳສະມາຊິກພັກ ແລະ ພະນັກງານພາຍໃນສະຖານທູດ ປະຕິບັດໜ້າທີ່ການເມືອງ ແລະ ວິຊາສະເພາະ ທີ່ມີການຈັດຕັ້ງຂັ້ນເທິງມອບໝາຍໃຫ້ດ້ວຍຄວາມຫ້າວຫັນ, ມີຄວາມຮັບຜິດຊອບສູງ ແລະ ໄດ້ເຮັດສຳເລັດຢ່າງໜ້າເພິ່ງພໍໃຈ, ກໍຄືໄດ້ຮັບຜົນສຳເລັດຢ່າງໜ້າເພິ່ງພໍໃຈ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດກ້າວສູ່ສັງຄົມນິຍົມເທື່ອລະກ້າວ. ສຳລັບປີຕໍ່ໜ້າ ກໍຄື 2025 ຫາປີ 2030 ໜ່ວຍພັກສະຖານທູດລາວທີ່ປັກກິ່ງ ສາທາລະນະລັດປະຊາຊົນຈີນ ຈະສືບຕໍ່ເອົາໃຈໃສ່ ນຳພາຊີ້ນຳທຸກວຽກງານ ກໍຄືແຜນການ ແລະ ຄາດໝາຍສູ້ຊົນທີ່ວາງໄວ້ຢ່າງຕັ້ງໜ້າ ເພື່ອສ້າງໜ່ວຍພັກໃຫ້ເປັນໜ່ວຍພັກທີ່ມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດເຂັ້ມແຂງດ້ານການຈັດຕັ້ງ ແລະ ນຳພາເປັນເອກະພາບ, ມີແບບແຜນປະຕິບັດວຽກງານທີ່ມີປະສິດທິຜົນ, ຍົກສູງດ້ານວິຊາສະເພາະ, ເອົາໃຈໃສ່ວຽກງານຂະຫຍາຍ ແລະ ປ້ອງກັນພັກ, ພະນັກງານ ແລະ ນຳພາຊີ້ນຳສາມອົງການຈັດຕັ້ງມະຫາຊົນ ເພື່ອສ້າງພື້ນຖານໃຫ້ແກ່ການກາຍເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນຕໍ່ໜ້າ, ແນໃສ່ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າວຽກ ກໍຄືໜ້າວຽກງານໃນໄລຍະໃໝ່ຂອງພັກລັດ. ໃນໂອກາດນີ້ ສະຫາຍ ສົມພອນ ສີຈະເລີນ ກໍໄດ້ເນັ້ນໜັກບາງຈຸດສຳຄັນໃນການເຄື່ອນໄຫວວຽກງານໃນຊຸມປີຕໍ່ໜ້າ, ພ້ອມທັງເນັ້ນໜັກໃຫ້ສະມາຊິກພັກທຸກສະຫາຍ ຈົ່ງສືບຕໍ່ກຳແໜ້ນແນວທາງ ແລະ ນະໂຍບາຍການຕ່າງປະເທດຂອງພັກ, ທັດສະນະຕ່າງໆຂອງລັດ, ສືບຕໍ່ເຊີດຊູມານະຈິດປະຕິວັດ, ພັດທະນາຕົນເອງ ແລະ ຍຶດໝັ້ນຄຸນທາດການເມືອງໃຫ້ໜັກແໜ້ນ, ຜັນຂະຫຍາຍເນື້ອໃນຈິດໃຈເປັນແຜນລະອຽດ ແລະ ແທດເໝາະໃຫ້ເປັນອັນສະເພາະ, ສືບຕໍ່ຮັກສາມູນເຊື້ອອັນດີ ແລະ ເຮັດໃຫ້ດີກວ່າເກົ່າທີ່ມີລັກສະນະຕັ້ງໜ້າ, ພ້ອມທັງຖອດຖອນບົດຮຽນໄລຍະຜ່ານມາ, ຮັກສາຄວາມສາມັກຄີ, ເຮັດໃຫ້ສຳເລັດໜ້າທີ່ທີ່ດີດ້ວຍຄຸນນະພາບສູງ ແລະ ກໍວຽກງານອື່ນໆ. ໄປເບິ່ງຂ່າວທາງທ້ອງຖິ່ນ, ໄດ້ມີພິທີເປີດຮຽນເອກະສານສະໜັບສະໜູນເປົ້າໝາຍຂະຫຍາຍເຂົ້າພັກຊຸດທີ 1 ປະຈຳປີ 2025 ຂອງໜ່ວຍພັກອ້ອມຂ້າງແຂວງຜົ້ງສາລີ. ແຂວງຜົ້ງສາລີເປີດຮຽນສະໜັບສະໜູນຂະຫຍາຍເຂົ້າພັກຊຸດທີ 1 ປີ 2025. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ເມສາ ປີ 2025 ນີ້ ຢູ່ທີ່ຫ້ອງປະຊຸມຂອງຄະນະໂຄສະນາອົບຮົມແຂວງຜົ້ງສາລີ, ຊັ້ນ 3 ຕຶກສຳນັກງານປົກຄອງແຂວງ, ໂດຍການເປັນປະທານ ແລະ ເຜີຍແຜ່ເອກະສານຮຽນສະໜັບສະໜູນຂອງສະຫາຍ ພອນສະຫວັນ ສັກຕິຄຸນ ເລຂາໜ່ວຍພັກ, ຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ. ເຂົ້າຮ່ວມໃນພິທີມີຄະນະຮັບຜິດຊອບ ແລະ ມີບັນດາສະຫາຍມະຫາຊົນຜູ້ກ້າວໜ້າທີ່ຈະຂະຫຍາຍເຂົ້າພັກປະຊາຊົນປະຕິວັດລາວ ທີ່ມາຈາກຄະນະພັກຮາກຖານ, ໜ່ວຍພັກຮາກຖານອ້ອມຂ້າງແຂວງຜົ້ງສາລີ ເຂົ້າຮ່ວມ. ໃນພິທີ ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດເປີດຮຽນສະໜັບສະໜູນໃຫ້ມະຫາຊົນກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ເລກທີ 95 ຄພຄ ລົງວັນທີ 13 ມີນາ 2025. ຈາກນັ້ນ ສະຫາຍນາງ ພອນສະຫວັນ ສັກຕິຄຸນ ເລຂາໜ່ວຍພັກ ຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ມີຄຳເຫັນກ່າວເປີດພິທີ ພ້ອມທັງເຜີຍແຜ່ເອກະສານ ເປັນຕົ້ນແມ່ນເນື້ອໃນເອກະສານອົບຮົມມະຫາຊົນຜູ້ທີ່ຈະຂະຫຍາຍເຂົ້າພັກ ມີ 13 ຄຳຖາມ ຄຳຕອບຂອງພັກປະຊາຊົນປະຕິວັດລາວ. ທັງນີ້ກໍເພື່ອເຮັດໃຫ້ມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ອຸດົມການ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຕະຖານເງື່ອນໄຂ ມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກ, ຜົນປະໂຫຍດທີ່ສະມາຊິກພັກໄດ້ຮັບ ແລະ ເມື່ອໄດ້ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວແລ້ວ ຈະປົກປ້ອງບົດບາດກຽດສັກສີຂອງພັກຄືແນວໃດ. ບົນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວ ເຮັດໃຫ້ມະຫາຊົນທີ່ຈະເຂົ້າເປັນສະມາຊິກພັກ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີມາດຕະຖານເງື່ອນໄຂຄົບຖ້ວນ ແລະ ມີຄວາມຕື່ນຕົວສະໝັກໃຈເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ເພື່ອເພີ່ມກຳລັງແຮງສູ້ຮົບໃຫ້ແກ່ພັກນັບມື້ນັບຫຼາຍຂຶ້ນ. ທາງບໍລິສັດ ລໍລະແສງ ການຄ້າຈຳກັດ ໄດ້ມອບເງິນ 50 ລ້ານກີບ ເພື່ອເປັນການຊຸກຍູ້ການກະກຽມດຳເນີນກອງປະຊຸມອົງຄະນະພັກແຂວງບໍລິຄຳໄຊ. ເພື່ອເປັນການປະກອບສ່ວນທຶນຮອນສົມທົບຊຸກຍູ້ໃຫ້ແກ່ການກະກຽມການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກແຂວງທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດຕາມທິດທາງແຜນການທີ່ວາງໄວ້. ໃນຕອນບ່າຍຂອງວັນທີ 21 ເມສາ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ, ທ່ານນາງ ນິລະມົນ ແສງຈັນ ປະທານບໍລິສັດ ລໍລະແສງ ການຄ້າຈຳກັດ ຜູ້ດຽວ ພ້ອມດ້ວຍຄະນະ ໄດ້ນຳເອົາເງິນສົດຈຳນວນ 50 ລ້ານກີບ ມາມອບໃຫ້ກັບອົງການປົກຄອງແຂວງ ເພື່ອສົມທົບທຶນຮອນຊຸກຍູ້ໃນການກະກຽມດຳເນີນກອງປະຊຸມໃຫ້ອົງຄະນະພັກແຂວງບໍລິຄຳໄຊ ທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ດຳເນີນໄປດ້ວຍໝາກຜົນອັນຈົບງາມ. ຕາງໜ້າອົງການປົກຄອງແຂວງຂຶ້ນຮັບເງິນຈຳນວນດັ່ງກ່າວ ທີ່ບໍລິສັດມອບໃຫ້ໃນຄັ້ງນີ້ ໂດຍແມ່ນທ່ານ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ ໂດຍມີຜູ້ຕາງໜ້າພະແນກການ, ຄະນະປະທານບໍລິສັດ ເຂົ້າຮ່ວມເປັນສັກຂີພິຍານ. ໂອກາດດັ່ງກ່າວ, ທ່ານເຈົ້າແຂວງແຂວງບໍລິຄຳໄຊ ຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງທ່ານປະທານບໍລິສັດ ທີ່ເຫັນໄດ້ຄວາມໝາຍຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບວຽກງານອັນສຳຄັນ ທີ່ໄດ້ນຳເງິນຈຳນວນດັ່ງກ່າວມາມອບໃຫ້ໃນຄັ້ງນີ້ ເພື່ອເປັນການຍ້ອງຍໍຊົມເຊີຍຕໍ່ກັບຜົນງານດັ່ງກ່າວ. ທ່ານເຈົ້າແຂວງຍັງໄດ້ໃຫ້ກຽດມອບໃບຍ້ອງຍໍຂອງທ່ານເຈົ້າແຂວງບໍລິຄຳໄຊ ໃຫ້ກັບທ່ານປະທານບໍລິສັດຕື່ມອີກ. ໄດ້ມີພິທີປະກາດແຕ່ງຕັ້ງຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດ. ມະຫາວິທະຍາໄລສະຫວັນນະເຂດ ໄດ້ຈັດພິທີປະກາດແຕ່ງຕັ້ງຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດ, ເຊິ່ງພິທີຄັ້ງນີ້ໄດ້ຈັດຂຶ້ນໃນວັນທີ 18 ເມສາ 2025 ທີ່ຫ້ອງປະຊຸມຂອງມະຫາວິທະຍາໄລສະຫວັນນະເຂດ ວິທະຍາເຂດໜອງຜື. ເຂົ້າຮ່ວມໃນພິທີຄັ້ງນີ້ໂດຍມີທ່ານປະລິນຍາເອກ ພຸດ ສິມມາລາວົງ ກຳມະການສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານປະລິນຍາເອກ ຄູນສັກ ບົວວົງ ອະທິການບໍດີມະຫາວິທະຍາໄລສະຫວັນນະເຂດ, ທ່ານຮອງສາດສະດາຈານປະລິນຍາເອກ ຫຼ້າວັນ ວົງຄຳສານ ຫົວໜ້າກົມການສຶກສາຊັ້ນສູງ ແລະ ທ່ານປະລິນຍາເອກ ສຸກສົມພອນ ອະໂນໄທ ກຳມະການພັກແຂວງ ຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ແຂກຖືກເຊີນ ພ້ອມດ້ວຍພະນັກງານຫຼັກແຫຼ່ງ ພາຍໃນມະຫາວິທະຍາໄລສະຫວັນນະເຂດເຂົ້າຮ່ວມ. ໃນພິທີ ທ່ານຮອງສາດສະດາຈານປະລິນຍາເອກ ຄູນສັກ ບົວວົງ ອະທິການບໍດີມະຫາວິທະຍາໄລສະຫວັນນະເຂດ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດໜ້າທີ່ວຽກງານຮອບດ້ານ ໃນດ້ານການຮຽນການສອນ ພາຍໃນມະຫາວິທະຍາໄລສະຫວັນນະເຂດໃນໄລຍະຜ່ານມາ. ຈາກນັ້ນ, ທ່ານປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງສຶກສາທິການ ແລະ ກິລາ ກໍໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 239/ນຍ ລົງວັນທີ 3 ເມສາ 2025 ເຊິ່ງໃນນີ້ນາຍົກລັດຖະມົນຕີໄດ້ອອກດຳລັດວ່າດ້ວຍການແຕ່ງຕັ້ງທ່ານນາງ ເພັດສະໝອນ ຂັດຕິຍະວົງ ເປັນຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດ ແລະ ຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 240/ນຍ ລົງວັນທີ 3 ເມສາ 2025 ວ່າດ້ວຍການແຕ່ງຕັ້ງທ່ານ ສິດທິໄຊ ໄຊຍະວົງ ເປັນຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດ. ໃຫ້ກຽດມອບດຳລັດແຕ່ງຕັ້ງທັງສອງສະບັບ ໃຫ້ກັບຮອງອະທິການບໍດີມະຫາວິທະຍາໄລສະຫວັນນະເຂດທັງສອງທ່ານໃນຄັ້ງນີ້ ໂດຍທ່ານປະລິນຍາເອກ ພຸດ ສິມມາລາວົງ ທ່າມກາງຄວາມຍິນດີຈາກທຸກພາກສ່ວນທີ່ເຂົ້າຮ່ວມ. ໄປຂ່າວທາງແຂວງຄຳມ່ວນ, ທ່ານຜູ້ຊົມ, ໄດ້ມີພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ກັບໜ່ວຍພັກສະພາປະຊາຊົນແຂວງຄຳມ່ວນ. ໂດຍການເປັນປະທານຂອງສະຫາຍ ຄຳສຸກ ວັນທະວົງສາ ເລຂາໜ່ວຍພັກສະພາປະຊາຊົນແຂວງຄຳມ່ວນ, ເປັນກຽດເຂົ້າຮ່ວມຂອງສະຫາຍ ບຸນມີ ພິມມະສອນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ, ມີບັນດາສະຫາຍທີ່ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາພັກລັດແຂວງ, ຄະນະໂຄສະນາອົບຮົມແຂວງ, ຄະນະໜ່ວຍພັກ ແລະ ຕະຫຼອດຮອດສະມາຊິກພັກພາຍໃນໜ່ວຍສະພາປະຊາຊົນແຂວງຄຳມ່ວນເຂົ້າຮ່ວມ. ໃນພິທີ ສະຫາຍ ຄຳສຸກ ວັນທະວົງສາ ເລຂາໜ່ວຍພັກສະພາປະຊາຊົນແຂວງຄຳມ່ວນ ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ຈາກນັ້ນຕາງໜ້າຄະນະຈັດຕັ້ງແຂວງ ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຄຳມ່ວນ ສະບັບເລກທີ 20/ຄປຈ ລົງວັນທີ 6 ກຸມພາ 2025 ວ່າດ້ວຍການຮັບຮອງເອົາໜ່ວຍພັກຮາກຖານສະພາປະຊາຊົນແຂວງຄຳມ່ວນ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ແກ່ໜ່ວຍພັກສະພາປະຊາຊົນແຂວງຄຳມ່ວນ. ພ້ອມນັ້ນກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ໃຫ້ແກ່ໜ່ວຍພັກສະພາປະຊາຊົນແຂວງຄຳມ່ວນ, ເຊິ່ງໃຫ້ກຽດມອບໂດຍສະຫາຍ ບຸນມີ ພິມມະສອນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ, ຮັບໂດຍສະຫາຍ ຄຳສຸກ ວັນທະວົງສາ ເລຂາໜ່ວຍພັກສະພາປະຊາຊົນແຂວງຄຳມ່ວນ. ໃນຕອນທ້າຍຂອງພິທີ, ສະຫາຍ ບຸນມີ ພິມມະສອນ ກໍໄດ້ມີຄຳເຫັນໂອ້ລົມ ພ້ອມທັງໃຫ້ທິດຊີ້ນຳຕໍ່ກອງປະຊຸມ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍັດມາໄດ້ໃນໄລຍະຜ່ານມາ ແລະ ໄດ້ເນັ້ນໜັກໃຫ້ຄະນະໜ່ວຍພັກຕ້ອງສືບຕໍ່ສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກພັກ, ພະນັກງານພາຍໃນຢ່າງຕໍ່ເນື່ອງລຽນຕິດ, ນຳເອົາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ເພື່ອໃຫ້ສະມາຊິກພັກ ແລະ ພະນັກງານມີຄວາມອຸ່ນອຽນ, ທຸ່ນທ່ຽງ ແລະ ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ. ພ້ອມນັ້ນ, ສະຫາຍຍັງໄດ້ເນັ້ນໜັກບາງບັນຫາຄື ສືບຕໍ່ເສີມຂະຫຍາຍມູນເຊື້ອຂອງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃຫ້ຍືນຍົງ, ສືບຕໍ່ແກ້ໄຂຈຸດອ່ອນ, ຂໍ້ຄົງຄ້າງໃຫ້ດີຂຶ້ນເທື່ອລະກ້າວ, ສືບຕໍ່ປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ຄຽງຄູ່ກັບການປະຕິບັດໜ້າທີ່ວຽກງານວິຊາສະເພາະ ໃຫ້ຖືເອົາເນື້ອໃນຂໍ້ແຂ່ງຂັນເຂົ້າໃນແຜນການກໍ່ສ້າງໜ່ວຍພັກ, ຕັ້ງໜ້າຍົກລະດັບຄວາມຮູ້ຄວາມສາມາດໃຫ້ສູງຂຶ້ນ, ໃຫ້ກາຍເປັນຜູ້ຊ່ຽວຊານ ເພື່ອພັດທະນາຕົນເອງ ແລະ ການຈັດຕັ້ງ, ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ວຽກງານວິຊາສະເພາະ ແລະ ວຽກງານອື່ນໆທີ່ປິ່ນອ້ອມ. ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ເພື່ອເປັນກຳລັງແຮງໃນການຈັດຕັ້ງປະຕິບັດໜ້າທີ່ວຽກງານ ຫັນໄປສູ່ຄຸນນະພາບໃໝ່. ໃນສະພາບເສດຖະກິດທີ່ມີຄວາມຫຍຸ້ງຍາກໃນປັດຈຸບັນ, ໃຫ້ພະນັກງານລັດຖະກອນພະຍາຍາມຄົ້ນຄວ້າຫາວິທີແກ້ໄຂຊີວິດການເປັນຢູ່ຂອງຕົນຕາມເງື່ອນໄຂ ແລະ ຄວາມສາມາດຕົວຈິງຖືກຕ້ອງຕາມລະບຽບກົດໝາຍ. ຫຍັບລົງໄປທາງໃຕ້ໜ້ອຍໜຶ່ງ ໄປເບິ່ງທາງແຂວງສາລະວັນ ໄດ້ມີພິທີປະກາດແຕ່ງຕັ້ງອຳນວຍການສາຂາບໍລິສັດສະຕາໂທລະຄົມ ສາຂາແຂວງສາລະວັນ. ມອບຮັບອຳນວຍການບໍລິສັດສະຕາໂທລະຄົມ ສາຂາແຂວງສາລະວັນ ລະຫວ່າງທ່ານພັນຕີ ດາວວີ ສີຫາເທບ ອຳນວຍການບໍລິສັດສະຕາໂທລະຄົມ ສາຂາແຂວງສາລະວັນຜູ້ເກົ່າ ກັບທ່ານ ຫາສະກັນ ວັນນາວົງ ອຳນວຍການບໍລິສັດສະຕາໂທລະຄົມ ສາຂາສາລະວັນຜູ້ໃໝ່. ພິທີໄດ້ຈັດຂຶ້ນໃນວັນທີ 19 ເມສາ 2025 ທີ່ພັດຕາຄານຊິນສະໄໝ ໂດຍການເຂົ້າຮ່ວມຂອງທ່ານ ຫງວຽນ ຫງອກລອງ ຮອງອຳນວຍການໃຫຍ່ການຕະຫຼາດ ບໍລິສັດສະຕາໂທລະຄົມ, ມີພະນັກງານພາຍໃນສາຂາ ແລະ ແຂກຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງເລກທີ 04121, 04122, 04123 ວ່າດ້ວຍການມອບຮັບໜ້າທີ່ໃຫ້ພະນັກງານ, ເຊິ່ງໄດ້ຕົກລົງແຕ່ງຕັ້ງທ່ານ ຫັດສະກັນ ວັນນາວົງ ອຳນວຍການບໍລິສັດສະຕາໂທລະຄົມ ສາຂາແຂວງເຊກອງ ມາເປັນອຳນວຍການບໍລິສັດສະຕາໂທລະຄົມ ສາຂາແຂວງສາລະວັນຜູ້ໃໝ່, ແຕ່ງຕັ້ງທ່ານ ຈັນທະວົງ ຄຳສຸວັນ ຮອງອຳນວຍການການຕະຫຼາດແຂວງສາລະວັນ ໄປປະຈຳການເປັນຮອງອຳນວຍການການຕະຫຼາດສາຂາແຂວງອັດຕະປື, ທ່ານ ພູທອນ ບົວໃບອ່ອນ ຮອງຂະແໜງຮັບປະກັນແຂວງສາລະວັນ ເປັນຮອງອຳນວຍການການຕະຫຼາດແຂວງສາລະວັນ. ສຳລັບທ່ານ ພັນຕີ ດາວີ ສີຫາເທບ ອຳນວຍການບໍລິສັດສະຕາໂທລະຄົມ ສາຂາແຂວງສາລະວັນຜູ້ເກົ່າ ໄດ້ຮັບການແຕ່ງຕັ້ງຈາກກະຊວງປ້ອງກັນປະເທດ ໄປເປັນຮອງອຳນວຍການໃຫຍ່ຈັດຕັ້ງບໍລິຫານບໍລິສັດສະຕາໂທລະຄົມ ຕາມຂໍ້ຕົກລົງເລກທີ 1948 ຂອງກະຊວງປ້ອງກັນປະເທດ. ທັງໝົດນີ້ແມ່ນອີງໃສ່ຄວາມຮຽກຮ້ອງຕ້ອງການ ປະກອບເຂົ້າໃນໜ້າວຽກໃຫ້ແທດເໝາະກັບສະພາບຕົວຈິງ. ດັ່ງນັ້ນ, ຕ້ອງໄດ້ມີການປັບປຸງບູລະນະກົງຈັກການຈັດຕັ້ງ, ນຳພາຊີ້ນຳພາຍໃນບໍລິສັດສະຕາໂທລະຄົມໃຫ້ເຂັ້ມແຂງ, ໜັກແໜ້ນຮອບດ້ານ. ໃນພິທີໄດ້ເຊັນບົດບັນທຶກມອບຮັບໜ້າທີ່ ແລະ ໄດ້ຮັບຟັງຄຳໂອ້ລົມຊີ້ທິດແນວທາງຈາກທ່ານຮອງອຳນວຍການໃຫຍ່ການຕະຫຼາດ, ເຊິ່ງໄດ້ຮຽກຮ້ອງໃຫ້ຜູ້ທີ່ປະຈຳການໃໝ່ ສືບຕໍ່ມີຄວາມຮັບຜິດຊອບສູງໃນການປະຕິບັດໜ້າທີ່ວຽກງານ ຕໍ່ທິດທາງແຜນການເຄື່ອນໄຫວດຳເນີນທຸລະກິດຂອງບໍລິສັດ ກໍຄືສາຂາແຂວງສາລະວັນ ໃຫ້ມີປະສິດທິພາບສູງ ເພື່ອຮັບປະກັນລະບົບຕິດຕໍ່ສື່ສານໃຫ້ວ່ອງໄວ, ທັນສະໄໝ, ສາມາດຄວບຄຸມພື້ນທີ່ກວ້າງຂວາງ ຕາມທິດທາງບໍລິສັດວາງອອກ. ທ່ານຜູ້ຊົມ ແລະ ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ລາໄປກ່ອນ. ສະບາຍດີ. ສະບາຍດີ.